ເພື່ອຈັດຕັ້ງປະຕິບັດຂະບວນການປະຕິຮູບລັດວິສາຫະກິດໃຫ້ມີປະສິດທິຜົນ, ຮັບປະກັນຄວາມເປັນເອກະພາບ, ສອດຄ່ອງຕາມທິດຊີ້ນຳ ແລະ ສາມາດບັນລຸຕາມເປົ້າໝາຍ, ໃນວັນທີ 17 ທັນວາ 2025 ນີ້ ທີ່ສູນປະຊຸມ ICTC ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດທົ່ວປະເທດຂຶ້ນ ພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ໂດຍມີຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ກະຊວງ, ອົງການ ແລະ ແຂວງ, ບັນດາຜູ້ອຳນວຍການຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດ, ຜູ້ຕາງໜ້າຈາກທະນາຄານໂລກປະຈຳລາວເຂົ້າຮ່ວມ. ກອງປະຊຸມ ທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າປະຕິຮູບ, ຜູ້ປະຈຳການຫ້ອງການຄະນະປະຕິຮູບລັດວິສາຫະກິດ ໄດ້ຍົກໃຫ້ເຫັນສະພາບລວມການປະຕິຮູບລັດວິສາຫະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຜ່ານມາ, ສະຫຼຸບການຈັດຕັ້ງປະຕິບັດວຽກງານປະຕິຮູບລັດວິສາຫະກິດປີ 2025, ທິດທາງແຜນການ ແລະ ວຽກຈຸດສຸມຂອງການປະຕິຮູບລັດວິສາຫະກິດປີ 2026 ໂດຍປະຕິບັດຕາມມະຕິກົມການເມືອງສູນກາງພັກເລກທີ 05/ກມສພ ວ່າດ້ວຍການປັບປຸງ ແລະ ກໍ່ສ້າງວິສາຫະກິດໃນໄລຍະໃໝ່ ໄດ້ກຳນົດວ່າ ຕ້ອງປັບປຸງ ແລະ ກໍ່ສ້າງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງທາງດ້ານໂຄງສ້າງ ແລະ ໄປຕາມທິດອຸດສາຫະກຳຫຸ້ນສ່ວນ ດ້ວຍຮູບການທີ່ເໝາະສົມ, ສາມາດເປັນກຳລັງແຮງໃຫ້ແກ່ລັດເຮົາໃນການຊຸກຍູ້ການເຕີບໂຕ, ການສະສົມທຶນຮອນ ແລະ ການສະໜອງສາທາລະນະປະໂຫຍດໃຫ້ສັງຄົມ, ພ້ອມກັບການຕອບສະໜອງຄວາມຕ້ອງການໃຫ້ແກ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນມະຕິດັ່ງກ່າວຍັງກຳນົດຫົກວຽກຈຸດສຸມຄື ປັບປຸງກົນໄກການຄຸ້ມຄອງເພື່ອໃຫ້ວິສາຫະກິດຂອງລັດເປັນເຈົ້າຕົນເອງໃນການດຳເນີນທຸລະກິດ, ຈຳແນກໃຫ້ຈະແຈ້ງລະຫວ່າງການປະຕິບັດໜ້າທີ່ ຫຼື ເປົ້າໝາຍຍຸດທະສາດດ້ານການເມືອງ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ເປົ້າໝາຍຍຸດທະສາດດ້ານເສດຖະກິດສັງຄົມ, ປັບປຸງນະໂຍບາຍ, ລະບົບ, ລະບຽບໃຫ້ມີຄວາມເໝາະສົມ ແລະ ເອື້ອອຳນວຍກວ່າເກົ່າ, ຄົ້ນຄວ້າການຫັນໄປສູ່ຮູບແບບວິສາຫະກິດປະສົມ ຫຼື ຫຸ້ນສ່ວນ, ເພີ່ມທະວີບົດບາດ ແລະ ຄວາມສາມາດໃນການຄຸ້ມຄອງລັດຕໍ່ວິສາຫະກິດລັດ, ປັບປຸງການຈັດຕັ້ງແບບແຜນການນຳພາ ແລະ ການເຄື່ອນໄຫວຂອງພັກ, ອົງການຈັດຕັ້ງມະຫາຊົນຢູ່ລັດວິສາຫະກິດ. ກອງປະຊຸມຄັ້ງນີ້ຖືເປັນຄັ້ງທຳອິດທີ່ຈັດຂຶ້ນແບບລວມສູນທົ່ວປະເທດ, ເຊິ່ງປະທານກອງປະຊຸມຈະໄດ້ເຈາະຈິ້ມຫຼາຍບັນຫາ, ພ້ອມທັງເປີດກວ້າງໃຫ້ທີ່ປະຊຸມມີການປະກອບຄຳເຫັນແລກປ່ຽນບົດຮຽນ, ແນໃສ່ໃຫ້ກອງປະຊຸມມີປະສິດທິພາບ, ປະສິດທິຜົນສູງ, ນຳໄປສູ່ການຈັດຕັ້ງປະຕິບັດທີ່ດີຂຶ້ນ. ເຈົ້າ, ທິດທາງຈຸດສຸມແຜນການໃນປີ 2026 ອັນຮີບດ່ວນນີ້ຂອງພວກເຮົານີ້ ຄືພວກເຮົາຈະສ້າງຍຸດທະສາດ 10 ປີໃນການປັບປຸງ ປະຕິຮູບ ແລະ ພັດທະນາລັດວິສາຫະກິດໃຫ້ມີຄວາມກະຈ່າງແຈ້ງຊັດເຈນເນາະ, ແຍກອອກໃຫ້ເຫັນວ່າ ລັດວິສາຫະກິດໃດທີ່ເຮັດໜ້າທີ່ການເມືອງ, ຮັບໃຊ້ສາທາລະນະບໍລິໂພກ, ຮັບໃຊ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກຸ່ມລັດວິສາຫະກິດໃດທີ່ເຮັດໜ້າທີ່ໃນທາງດ້ານເສດຖະກິດ ຄືສ້າງຜົນກຳໄລໄດ້ເນາະ ເພື່ອໃຫ້ມັນມາຈຸນເຈືອ ແລະ ຊ່ວຍເຫຼືອກັນໃຫ້ມັນໄດ້ເນາະ. ອັນນີ້ລະໃຫ້ລັດເຮົາມີຄວາມເຂັ້ມແຂງ. ອັນນີ້ ຍຸດທະສາດນີ້ກະຊິເປັນຍຸດທະສາດຄັ້ງທຳອິດທີ່ເຮົາຈະເຮັດກ່ຽວກັບການພັດທະນາລັດວິສາຫະກິດ. ຕໍ່ມາແນ່ນອນ ພວກເຮົາກະຕ້ອງໄດ້ສ້າງແຜນ 5 ປີ, ແຜນໄລຍະກາງໃນການຈັດຕັ້ງຜັນຂະຫຍາຍຍຸດທະສາດດັ່ງກ່າວນັ້ນ ແລະກະແຜນວຽກຈຸດສຸມໃນປີ 2026 ເນາະ ປີນີ້ນີ້. ຈຸດສຸມ 2026 ນີ້ແມ່ນພວກເຮົາຈະເລັງໃສ່ ກ່ອນອື່ນໝົດລະແມ່ນວ່າ ປະຕິບັດຕາມມະຕິ 10 ຂອງລັດຖະບານ ທີ່ກຳນົດ 32 ບໍລິສັດທີ່ພວກເຮົາຍັງບໍ່ທັນສຳເລັດ ແລະກະບໍລິສັດຈຳນວນໜຶ່ງທີ່ມີຄວາມສ່ຽງ ທີ່ຂາດທຶນ ຫຼືວ່າຈະຕ້ອງໄດ້ປັບປຸງ ຈະຕ້ອງໄດ້ລົງໄປຊ່ວຍເຫຼືອໄວເນາະ. ນອກຈາກນັ້ນ ຄະນະປະຕິຮູບຂອງພວກເຮົາກະໄດ້ອອກນິຕິກຳສອງສະບັບທີ່ສຳຄັນ. ອັນທີໜຶ່ງນີ້ແມ່ນແຈ້ງການກ່ຽວກັບວ່າທຸກລັດວິສາຫະກິດຕໍ່ໄປບໍ່ຖືກຍົກເວັ້ນໃດໆໃນການກວດສອບເນາະ. ທ່ານຈະມີການກວດສອບລັດວິສາຫະກິດ, ທຸກລັດວິສາຫະກິດຕ້ອງຖືບັນຊີ ແລະ ການຖືບັນຊີຫັ້ນຕ້ອງຖືກຕ້ອງຕາມລະບຽບກົດໝາຍຂອງກະຊວງການເງິນ ແລະ ຄະນະກວດສອບຈະລົງໄປກວດສອບ. ອັນທີສອງມານີ້ ຖ້າລັດວິສາຫະກິດໃດເນາະ ທີ່ຈະມີຄວາມສ່ຽງທີ່ຈະຂາດທຶນ ຫຼືວ່າມີຄວາມສ່ຽງທີ່ຈະບໍ່ສາມາດຟື້ນຟູໄດ້ຫັ້ນ ກໍໃຫ້ດຳເນີນການປະຕິຮູບ, ເຊິ່ງເຮົາໄດ້ມີແຈ້ງການແນະນຳເນາະ ໃນການປະຕິຮູບລັດວິສາຫະກິດນັ້ນມີຫົກຂັ້ນຕອນ ແລະກະຫ້າເນື້ອໃນຂອງການປະຕິຮູບ, ເຊິ່ງວ່າຄະນະປະຕິຮູບຂັ້ນສູນກາງເຮົາຈະໄດ້ລົງສົມທົບກັບຄະນະປະຕິຮູບຂັ້ນກະຊວງ ແລະກະຂັ້ນແຂວງເນາະ ເພື່ອຊຸກຍູ້ບັນດາລັດວິສາຫະກິດໃນການປັບປຸງຕົວເອງ.